ອ້ ອັນນີ້ມັນເປັນໂຮງແຮມທີ່ເຂົາເຈົ້າເຮັດຢູ່ບົນຊ້າງສາມຫົວທຸກຄົນ ເຂົາເຈົ້າມາໂຄສະນາຢູ່ນີ້ເນາະ. ສູງແບບນີ້ເລີຍເດ້ ໃຫຍ່ເລີຍເນາະ. ເຂົາເຈົ້າມາໂຄຢູ່ທາງເຂົ້າສະໜາມບິນສາກົນວັດໄຕ. ນີ້ແຫຼະທຸກຄົນ ທ້ອງຟ້າອາກາດຢູ່ນະຄອນຫຼວງວຽງຈັນເຮົາມື້ນີ້ ເຮົາມາສົ່ງແຂກຄືເກົ່າຕາມເຄີຍເຮັດວຽກ. ທ້ອງຟ້າອາກາດປະມານນີ້ເນາະ. ໂອ້ ໃຫຍ່ ເພິ່ນເຫັນທຸກຄົນ ຊຸມຊົນສາກົນໄຫຫວານ ເປັນສາຂາໃຫຍ່ ແບຣນໃຫຍ່ເດ້. ເພິ່ນມາເຮັດຢູ່ບ້ານເຮົາຫຼາຍ ນັກທຸລະກິດຄົນຈີນ ກ່ຽວກັບໂຮງແຮມ ບ້ານພັກ ໂຮງແຮມ ຮ້ານອາຫານນີ້ຫຼາຍເລີຍ ທຸລະກິດຕ່າງໆກໍມີຫຼາຍຢູ່. ທ້ອງຟ້າອາກາດທຸກຄົນ ເຄືອເປັນກ້ອນເປັນກ້ອນ. ຕອນນີ້ປະມານ 11 ໂມງຍັງ. ເບິ່ງວ່າຕອນແລງນີ້ເຮົາຊິໄປຖ່າຍໃສໃຫ້ທຸກທ່ານໄດ້ເບິ່ງເນາະ ລໍຕິດຕາມເດີທຸກຄົນ. ເທື່ອຊິໄດ້ໄປຫຼິ້ນທາງສີໄຄທຸກຄົນ ບໍ່ໄດ້ໄປດົນເຕີບລະ. ທາງສີໄຄກໍແລ້ວມາແລ້ວ ເບິ່ງມື້ແລງ. ເມື່ອວານນີ້ເລາະຢູ່ເຂດໃກ້ໆ ແນວໃນເຂດໃນເມືອງນີ້. ມື້ນີ້ບາງເທື່ອຕອນແລງຊິອອກໄປທາງເຂດຊານເມືອງ ໄປທາງນັ້ນພຸ້ນເນາະ. ອັບເດດວິຖີຊີວິດຂອງເຮົາໃນຕອນແລງທຸກຄົນ. ເລີກວຽກແລ້ວກໍໄປເລາະ ເລີກວຽກແລ້ວໄປເລາະຕະຫຼອດ ເຮົາກໍໄດ້ເລາະຖ່າຍທຳບັນຍາກາດບ້ານໆ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ ຕາມພາສາເຮົານີ້ແຫຼະທຸກຄົນ. ເຮັດຢູທູບກໍເສີມໆໄປ ລາຍໄດ້ກໍບໍ່ໄດ້ຫຼາຍທຸກຄົນ ເດືອນໜຶ່ງ 100 ປາຍ 200 ພໍບໍ່ຢູ່ລ້ານະ. ເວລາວ່າງເຮົາ ຖ້າທຸກທ່ານຢາກຊັບພອດເຮົາໃນການສ້າງຄລິບ ຢ່າລືມເບິ່ງໂຄສະນາເນາະ ນັ້ນລະຄືຊ່ອງທາງເຮັດໃຫ້ເຮົາມີລາຍໄດ້ເນາະ. ຖ້າທ່ານຜູ້ຊົມບໍ່ເບິ່ງໂຄສະນາແລ້ວ ເຮົາຈະບໍ່ມີລາຍໄດ້. ລາຍໄດ້ຂອງເຮົາມາຈາກຕົວນັ້ນຢ່າງດຽວເລີຍ ມາຈາກການເບິ່ງໂຄສະນາຂອງທ່ານຜູ້ຊົມຫັ້ນແຫຼະ. ນີ້ທຸກຄົນ ການສັນຈອນ ທ້ອງຟ້າອາກາດ. ຕອນແລງມານີ້ບໍ່ແນ່ໃຈວ່າຝົນມັນຊິຕົກອີກບໍ່. ເມື່ອວານນີ້ຕົກເດ້ ເມື່ອວານນີ້ 9 ໂມງນີ້ ປາຍ 10 ໂມງນີ້ບໍ່ ຕົກຈວດຈາດໆລົງມາໜ້ອຍໜຶ່ງ. ຝົນຍາມນີ້ມັນຕົກຕອນແລງເນາະ ຍາມຝົນລະດູການລະ. ຖ້າບໍ່ຕົກມາກໍບໍ່ມີນ້ຳເຮັດໄຮ່ເຮັດນາ. ຄືຢູ່ບ້ານເຮົາຊຽງຂວາງ ເພິ່ນກໍຍັງໄດ້ດູດໃສ່ຢູ່. ຝົນມັນບໍ່ຕົກມາໃຫ້ມັນເຕັມມາດຕະຖານ ມາດຕາມສ່ວນຂອງມັນຫັ້ນນະ. ບ່ອນມັນສູງເດ້ ບ່ອນຕ່ຳໄດ້ມີ ບ່ອນສູງເພິ່ນໄດ້ສູບນ້ຳໃສ່. ແຕ່ວ່າເດືອນໜ້າຕໍ່ໄປມັນຕົກ ມັນກໍມີເລີຍລະ. ແຕ່ວ່າມັນຍາກແຕ່ຕອນທຳອິດນີ້ແຫຼະ ມັນບໍ່ຕົກບໍ່ນັ້ນ. ຄືລົງກ້າດຳນານີ້ໄດ້ລົງຕາມລະດູການມັນເດ້ເນາະ ຮອດມື້ແລ້ວໄດ້ລົງເດ້. ຊາວນານີ້ເພິ່ນຈະຮູ້ດິນຟ້າອາກາດປີໃດເປັນຈັ່ງໃດເນາະ ກາຕົກກ້າເປັນຕົກກ້າຍາມໃດເວລາໃດຫັ້ນນະ. ຄືເຮົາຫວ່ານກ້ານີ້ເດືອນໜຶ່ງກໍເປັນດຳລະ ຜູ້ສາວ ເດືອນໜຶ່ງມັນກໍເປັນດຳລະ. ບາງຄົນກໍ 20 ມື້ນີ້ 20 ປາຍມື້ໜຶ່ງກໍອ່ອນໆ ໜຶ່ງກໍດຳແລ້ວ. ຖ້າເຮົາປະໄວ້ດົນຫຼາຍມັນກໍແກ່ເນາະ. ນັ້ນແຫຼະທຸກຄົນ ເຮົາຕ້ອງໄດ້ເລັ່ງແບບນັ້ນ ວິຖີຊາວນາໝູນວຽນໄປຕາມລະດູການ. ບໍ່ຄືເຮົາຢູ່ໃນເມືອງນີ້ແຫຼະ ມີແຕ່ມະນຸດເງິນເດືອນນີ້ສິ້ນເດືອນ ສິ້ນເດືອນຢ່າງດຽວ. ອັນນັ້ນເພິ່ນເຮັດເປັນຂວບປີ ຮອດຍາມມາ ມື້ນີ້ຈັກຄ່ຳ ຈັກຄ່ຳ ຫວ່ານກ້າ ໄຖນາ ເພິ່ນຈະມີ ເພິ່ນຈະຈື່ຈຳວົງວຽນຕົວນັ້ນ ເປັນລະດູການຂອງຊາວນາ ຈະເປັນແບບນັ້ນ. ການໃຊ້ຊີວິດເນາະ ອີກບໍ່ດົນເຮົາກໍຈະໄປໃຊ້ຊີວິດຢູ່ບ້ານເຮົາພຸ້ນແຫຼະ. ຖ້າມີເງິນອີກຈັກໜ້ອຍໜຶ່ງກ່ອນ ພໍໄປຊື້ເປັດຊື້ໄກ່ລ້ຽງເນາະ. ເຮົາເຮັດນຳເອກະຊົນ ເຮັດວຽກເປັນລູກຈ້າງມະນຸດເງິນເດືອນນີ້ ໄດ້ມາກໍກິນໄປຈ່າຍໄປທຸກຄົນເອີຍ. ຫາເຊົ້າກິນຄ່ຳໄປ ຢູ່ໃນເມືອງນີ້ເກັບເງິນບໍ່ໄດ້ຫຼາຍ ບໍ່ໄດ້. ອີກຢ່າງຄ່າຄອງຊີບ ມັນຫຍັງ ຄ່າຢູ່ຄ່າກິນມັນກໍແພງໝົດທຸກຢ່າງ ຫ້ອງແຖວຫ້ອງເຊົ່າ ໂອ້ ແພງໝົດ. ບໍ່ຄືຢູ່ບ້ານເຮັດໄຮ່ເຮັດນາແລ້ວໆ ຂອງຢູ່ຂອງກິນຊອກໄປຕາມໄຮ່ຕາມໜອງຄອງບຶງໄປ ແລ້ວໃສ່ຜ້າແວງ ຜ້າແລງຜ້າງ່າຍໄປ. ນັ້ນລະເປັນສິ່ງທີ່ປະຢັດໄປໃນໂຕ ຢູ່ໄດ້ແບບພໍພຽງເນາະ. ກໍຈະໄປເຮັດແບບນັ້ນແຫຼະ. ອົາ ຄລິບນີ້ປະມານນີ້ເນາະທຸກຄົນ ຍາວຍືດສົມຄວນ. ທັກທາຍສະບາຍດີທ່ານຜູ້ຊົມເນາະ ເອົາໄວ້ພົບກັນໃໝ່ທຸກຄົນ ສະບາຍດີ.